ໃຈເດ້. ໃສ່ໝໍ້ ຈຸດດຽວໄປໃສ່ໝໍ້ເລີຍ ເຫັນບໍ່? ໄປຕໍ່ປະມານມື້ນີ້ນະ ປາບໍ່ໄດ້ກິນແລ້ວ ປາ ໄດ້ບໍ່? ເຮັດໄດ້ເນາະ ເດີມັນທຳມະດາເດ້. ເຮີ້ຍ ໄດ້ບັກຫຼາຍແທ້ ໄດ້ຫຼາຍແທ້ ໂຄດໄດ້ເນາະ. ເຮັດໄດ້ໄປອັນ ເຮັດບ່ວງປາທຳມະຊາດ ປາ ມາອູ້ນະ ໝູ່ກະມືດນະ ມາອູ້ນ. ວ້າວ ແຊບແຮງເລີຍ ແຊບໆ ມາເດີ. ວ້າວ ໄກ່ນະ ມາໃຫ້ໄກ່ທູລ້ຽງ ຫຼັງຈາກກິນນະ. ມາ ສະບາຍດີພີ່ນ້ອງ ມາກິນເຂົ້າປ່ານຳບ່າວຊີ ພາມາເບິ່ງບ່າວຊີກັນ ບັນຍາກາດອັນ ວ່າຊິເປັນຈັ່ງໃດເນາະ ຊິໄດ້ປາຢູ່ບໍ່ ຊິໄດ້ພໍປີ້ງ ຫຼືວ່າພໍອ້ອມ ຮະ ບ່າວຊີ. ສະບາຍດີ ສະບາຍດີ ສະບາຍດີພີ່ນ້ອງ ມາ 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 ໃສ່ໝອງນຳກັນເດີ ວ່າຊິຖືກຢູ່ບໍ່ເນາະ. ອັນນີ້ກໍເປັນໝູ່ກຳລັງຊິລັກໝອງໄປເນາະ ມາຫຼາຍຄົນເດ້ ມື້ນີ້ມາໄກຢູ່ ມາໄກເຕີບພີ່ນ້ອງ ຫຼາຍກິໂລເນາະ ບ່າວຊີເນາະ. ຈັກກິໂລມື້ນີ້? ຈັກກິໂລກໍບໍ່ຮູ້ນະ ລືມແລ້ວ. ແຕ່ລະຄົນ ແຕ່ລະຄົນເນາະ ຊິໄດ້ກິນບໍ່ມື້ນີ້ນະ? ສຸກແລ້ວ ສຸກແລ້ວ. ເອີ ສະບາຍດີ ຊິໄດ້ ມື້ນີ້ວ່າຊິໄດ້ຢູ່ບໍ່? ຈຸລົງຕັດນະ ຈຸລົງຕັດເລີຍ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ຕ້ອງອາຍນະ. ໂອເຄ ຢູ່ໄກເດ້ພີ່ນ້ອງເອີຍ. ເອີ ຜູ້ດຽວປາໂອ້ ລ້າງກາ ພໍນ້ອຍໂອມເດ້ ໂອເງາະ ໂອເງາະສະຫຼຸງ ອີພອນອາສະຫຼຸງນຳນັ້ນ ຮະ ວ່າຊິ ເອົາເບິ່ງເດ້ ມັນຊິຖືກຢູ່ບໍ່. ນີ້ຈະໜັກຈະເຕັມ ເຕັມລະບົບມື້ນີ້ນະ. ເຮັດໄດ້ບໍ່? ບ່າວຊີກຳລັງໃສ່ໝໍ້ຢູ່ ບ່າວຊີ ເຮັດມາເດີບ່າວຊີເດີ. ຮະ ມາຫາປູຫາປານຳກັນ ເຫັນບໍ່? ຊິລົງນ້ຳວັງໃຫຍ່ເນາະ ນ້ຳຂຽວພີ່ນ້ອງເອີຍ ຊິມາລອງລ້າງໜ້າ ມາແຕ່ໄກເດ້ພີ່ນ້ອງ ມາປະມານ 5-6 ກິໂລ ມາແຕ່ບ້ານເຮົາເນາະ ຈາກບ້ານເຮົາແລ້ວກໍເຂົ້າໃນເມືອງ ໃນເມືອງແລ້ວກໍອອກຈາກເມືອງອີກ ບ້ານມັນກໍໄກພໍສົມຄວນ. ໂອ້ ສຸດຍອດພີ່ນ້ອງເອີຍ ອາກາດໜາວໆ ນ້ຳກໍເຢັນໆ ນ້ຳເຢັນ ນ້ຳໃສໆ ນີ້ນະ. ນີ້ກໍວັງໃຫຍ່ໄດ້ຫາປາ ຫາປາຫາຢູ່ກິນເວີຍ ວ່າຊິເປັນຈັ່ງໃດເນາະ ວ່າເຂົາໃສ່ໝອງຊິຖືກຢູ່ບໍ່? ມີເຮັດກິນແຊບໆເລີຍ ກິນນຳພີ່ນຳນ້ອງພີ່ນ້ອງ ມາຫຼາຍຄົນເນາະ. ເຢີ ມາ ມາພີ່ນ້ອງ ໄປຫາໄຂ່ກ່ອນພີ່ນ້ອງ ຈົກໄຂ່ພີ່ນ້ອງ ບໍ່ແມ່ນໄຂ່ໄກ່ໄດ໋ ໄຂ່ໂຕຄໍ ແລ້ວກໍໂຕອັນນີ້ ຮໍລານະ ຈົກໄຂ່ພີ່ນ້ອງ ເພາະວ່າໃສ່ໝອງ ຈຸດໜຶ່ງໄປໃສ່ໝອງແລ້ວ ຈຸດໜຶ່ງໄປໃສ່ໄຂ່ພີ່ນ້ອງ ຈົກໄຂ່ນຳ ໄປເບິ່ງອັນເດັກນ້ອຍເຂົາຈົກໄຂ່ນະ ໄປຈົກໄຂ່ນຳກັນ ໄປ. ຈະໄດ້ບ່າວຊີ ຊິມານຢູ່ບໍ່? ໄປຕໍ່ປະມານມື້ນີ້ນະ ປາບໍ່ໄດ້ກິນແລ້ວ ໄປ ຕົວປາ ເອີຍ ຈົກໄຂ່ພີ່ນ້ອງເອີຍ ໄຂ່ພີ່ນ້ອງ ແຊບເໝືອນກັນ ເບິ່ງເດັກນ້ອຍເຂົາຈົກໄຂ່ຢູ່ ເອີຍ ເອີຍ ສອງຍິບເພິ່ນແຍະແລ້ວ. ເດັກນ້ອຍໄປຈົກໄຂ່ພີ່ນ້ອງເອີຍ. ຈົກໄຂ່ພີ່ນ້ອງ ເດັກນ້ອຍໄປຈົກໄຂ່ພີ່ນ້ອງ. ມັນຊິເປັນຈັ່ງໃດເນາະ ໄປຫາໄຂ່ເນາະ ຖາມເດັກນ້ອຍວ່າຊິໄດ້ບໍ່ ເພາະວ່ານ້ຳມັນເລິກເດ້ພີ່ນ້ອງເອີຍ ຈົກໄຂ່ແລ້ວ ຈຸໜຶ່ງໄປຈົກໄຂ່ ແລ້ວຈຸໜຶ່ງໄປຫາປາເດ້. ຈຸເຮົານີ້ໄປຈົກໄຂ່ພີ່ນ້ອງ ເຮົາຊິວາງແຜນນຳກັນເນາະ. ຈຸໜຶ່ງອັນໃສ່ມອງນະ ຈຸເຮົານັ້ນໄປຈົກໄຂ່ເນາະ. ຈະໄປຖາມສຳພາດນ້ອງໆເພິ່ນວ່າ ໄປເບິ່ງ ຈົກໄຂ່ຊິໄດ້ບໍ່? ໄປເບິ່ງອາກາດ ບັນຍາກາດນີ້ ບັນຍາກາດ ມານຳໝູ່ເນາະ. ອັນນີ້ເປັນໝູ່ບ່າວຊີເດີທຸກຄົນເດີ. ອັນນີ້ເປັນໝູ່ບ່າວຊີ ແລ້ວກໍບ່າວຊີຖ່າຍຄລິບເທິງນະ. ມື້ນີ້ຢູທູບເບີມາຫຼາຍເດ້ເນາະ ແຕ່ທັງຢູທູບເບີ ທັງດາວຕິກຕັອກມາຫຼາຍ. ໂອ້ ນ້ຳໃຫຍ່ເດ້ພີ່ນ້ອງ ນ້ຳໃຫຍ່ແຮງພີ່ນ້ອງເອີຍ. ບ່າວຊີ ບ່າວຫຼ້າມາ ພາພີ່ນ້ອງມາກິນເຂົ້າປ່າພີ່ນ້ອງ ເຂົ້າປ່າ ແລ້ວກໍໝົກກິນເຂົ້າຕາມນ້ຳເນາະ ມາຈົກໄຂ່ໄປເດີ. ໝາຍເຖິງ ໄປຖາມເດັກນ້ອຍວ່າຊິໄດ້ບໍ່ ຈົກໄຂ່ພີ່ນ້ອງ. ໄຂ່ໃດ ມັນໄກ່ໃດ ເປັນໄຂ່ເດີພີ່ນ້ອງເດີ ບໍ່ແມ່ນໄກ່ເດ້. ນີ້ໆ ມັນເປັນແບບນີ້ພີ່ນ້ອງ ນີ້ໆ ເດັກໄທເອີ້ນວ່າສາຫຼ່າຍເນາະ. ໂອ້ຍ ແບບນີ້ເນາະ ມັນຍັງບໍ່ອອກເທື່ອພີ່ນ້ອງ ໄຂ່ມັນຍັງບໍ່ອອກເທື່ອ. ນີ້ ແບບນີ້ ໄດ້ບໍ່ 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 ຜູ້ສາວນ້ອຍ ໄດ້ບໍ່ ໄດ້ບໍ່ໄຂ່? ນ້ອຍກໍຫົວເວີຍ. ນີ້ນ້ຳໃຫຍ່ເດ້ພີ່ນ້ອງ. ໂອ້ຍ ນ້ຳໃຫຍ່ພໍສົມຄວນພີ່ນ້ອງ. ບ່າວຊີຢູ່ເທິງເດີ ບ່າວຊີ ໄດ້ບໍ່? ບໍ່ໄດ້. ໂອ້ຍ ເບິ່ງດູ ເບິ່ງ ໄດ້ບໍ່? ເຮີ້ຍ ໄດ້ບໍ່ໄຂ່? ນະ ໄປເບິ່ງກັນ. ບັນຍາກາດໂຄດໄດ້ເດ້ພີ່ນ້ອງ ອາກາດດີດີ ເຫັນບໍ່? ບ່າວຊີ ບ່າວຊີ ເລັວ ບ່າວຊີກໍຍັງຖ່າຍຄລິບຢູ່ເທິງວ່າ ໄດ້ ໄດ້ບໍ່ເຈົ້າ? ບໍ່ໄດ້ເນາະພີ່ນ້ອງເອີຍ. ນີ້ທຳມະຊາດບໍ່ຄັກເນາະ. ຫວັງວ່າອີກຈະມາໄກ. ໂອ້ຍ ພີ່ນ້ອງເອີຍ ຈົກໄຂ່ນຳກັນເດີ ຈົກໄຂ່ນຳກັນເດີ. ເອີຍ ຄືຄຳແອວຢູ່ ຈົກໄຂ່ລະແມ່. ຍັງມີຢູ່ໄຂ່ພີ່ນ້ອງ ຈົກໄຂ່ ຈົກໄຂ່ ກໍມັນພໍໝົກພໍກິນຫັ້ນແຫຼະເນາະ. ອາກາດຄືດີເລີຍ. ຕາມືອາ ຕາມືອາເດັກ ຕາສຸອາເອິກ. ໄຂ່ນີ້ ເປັນໄຂ່ແບບນີ້ເດ້. ເດ້ ເຮີ້ຍ ອັນໝູ່ບ່າວຊີຈົບເນາະ ກໍເຮົາເປັນຕາກ້ອງ ເຮົາຊິຖ່າຍວິດີໂອຢ່າງດຽວນີ້. ເນາະ ໄຂ່ນີ້ ບ່າວຊີ ບ່າວຊີ ຈົກໄຂ່ມາ. ເອີຍ ເອີຍ ເຈົ້າຢາກຈົກ ແອດເນຍ ມົກມາ ເຈົ້າຍົມມາ ມາຂີ້ຝຸ່ນ ປາກຂາດແລ້ວ. ແຊບໆເນາະ ໝົກໄຂ່ນີ້ ໝົກໃສ່ອັນໃບຕອງນີ້ໂຄດຄັກພີ່ນ້ອງເອີຍ. ໄຂ່ ໝົກໄຂ່ເນາະ ນ້ຳເລິກເດ້ເນາະ ນ້ຳມັນຂອງທຳມະດາເດ້ນີ້. ບ່າວຊີເປັນສະປອນເຊີໃຫ້ນີ້ ໄປນຳບ່າວຊີເນາະ ຊິໄດ້ປາຢູ່ບໍ່ເນາະ. ສ່ວນເຮົານີ້ຈົກໄຂ່ ຊິໄດ້ບໍ່ໄຂ່ເນາະ. ອ້າວ ນີ້ ນີ້ເປັນຈັ່ງໃດ ຄືບໍ່ເຫັນນະໄຂ່ນະ. ມາ ຕັ້ງໃຈ ຕັ້ງໃຈ ເຮີ້ຍ ເຮີ້ຍ ໂອເຄ ໂອເຄ ຈົກໄຂ່ພີ່ນ້ອງ ຈົກໃສ່ມັນຈະໄດ້ວະ ຮະ ມັນເປັນໄຂ່ມັນໆເນາະ ເປັນໄຂ່ມັນເນາະ. ຊິໄດ້ພໍເນາະ ພໍກິນຢູ່ບໍ່ເນາະ? ມາໄກເຕີບເດ້ເນາະ. ກັດ ເອີຍ ກັດ ເພື່ອນ ສະບາຍດີບໍ່ຊິ ສະບາຍດີເນາະ ສະບາຍດີ ສະບາຍດີ. ເຮີ້ຍ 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 ກັດຢູ່ຫວາ? ໄດ້ຢູ່ບໍ່? ເຂົາອາຍພີ່ນ້ອງ ຈົກໄຂ່ມັນຊິໄດ້ບໍ່? ເອົ້າ ຄືໄປ ໂອ້ ບ່າວຊີ ໝູ່ບ່າວຊີນີ້ ຄືກັບຫວາ? ໄປ ຊິລອງໄປເກັບເບິ່ງເນາະ ບ່າວຊີຖ່າຍກ່ອນເນາະ ເກັບໄຂ່ເບິ່ງກ່ອນ ໄປ ເຂົາກໍໄດ້ໜ້ອຍເນາະ ເຂົາໄດ້ໜ້ອຍເນາະ ບໍ່ໄດ້ຫຼາຍ ເກັບໄຂ່ ໄປ ເດັກນ້ອຍເຂົາວ່າຢູ່ລຸ່ມມີເນາະ. ໄປ ໄປຫາໄຂ່ນຳກັນພີ່ນ້ອງ ໄປຊອກຢູ່ລຸ່ມກ່ອນ ຢູ່ນີ້ບໍ່ມີເນາະ ໄປຫາຢູ່ລຸ່ມກ່ອນ. ເຮີ້ຍ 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 ເດັກນ້ອຍເຂດນີ້ບໍ່ຢ້ານນ້ຳເນາະ ຄັນເປັນນ້ອຍແຖວບ້ານເຮົາເນາະ ນ້ອຍສ່ຳນີ້ນີ້ເຂົາບໍ່ກ້າໄປເດ້ພີ່ນ້ອງ ເພາະວ່ານ້ຳມັນໃຫຍ່ ແລ້ວກໍນ້ຳກໍເລິກເນາະ ເພາະວ່າເດັກນ້ອຍເຂົາເຄີຍຢູ່ແບບນ້ຳໃຫຍ່ເນາະ ເຄີຍຢູ່ນ້ຳເລິກ ເຂົາກໍສາມາດໄປບ່ອນເລິກ ບ່ອນບໍ່ເລິກໄດ້ເນາະ. ນ້ອຍໃນຊົນນະບົດເນາະ ຢູ່ໄກຈາກຕົວເມືອງນີ້ປະມານ 20 ກິໂລເນາະ. ແລ້ວກໍມີໝູ່ບ່າວຊີແດ່ເນາະ ໝູ່ບ່າວຊີ ແລ້ວກໍເຂົ້າມາຫ້າຄົນມື້ນີ້. ຊ່ວງນີ້ເປັນຫວັດເປັນໄອພີ່ນ້ອງເອີຍ ເພາະວ່າບໍ່ໄດ້ຖ່າຍຄລິບໃຫ້ທຸກຄົນໄດ້ເບິ່ງ ກໍເປັນຫວັດເປັນໄອນີ້ແຫຼະເນາະ. ໄປເບິ່ງນຳກັນພີ່ນ້ອງ ໄປຖາມເດັກນ້ອຍເຂົາກ່ອນວ່າຊິໄດ້ບໍ່. ມີຂ່າວວ່າເດັກນ້ອຍເຮັດນີ້ມັນວ່າມີເນາະ ໄປເບິ່ງນຳກັນພີ່ນ້ອງ. ເຮົາ ฉัນເປັນຄົນປ່າ ວ່າຊິໄດ້ບໍ່ພີ່ນ້ອງເອີຍ. ເຮີ້ຍ ໄດ້ບັກຫຼາຍແທ້ ໄດ້ຫຼາຍແທ້. ເບິ່ງກ້ອງ ເບິ່ງກ້ອງ ເບິ່ງກ້ອງແດ່. ໄດ້ຫຼາຍຢູ່ເນາະ ອັນເດັກນ້ອຍເກັບໄດ້ຫຼາຍ ເກັບໄດ້ຫຼາຍ. ນີ້ໆໆ ເຮົາໄດ້ສ່ຳນີ້ນະ ຊິພໍອັນ ຈັ່ງໃດວະ ຊິພໍໝົກບໍ່ເນາະ ສ່ຳນີ້ເນາະ. ຮະ ມີການຂຸດໄດ້ເດ້ພີ່ນ້ອງ ໄດ້ສຳຜັດຜູ້ສາວໃຫຍ່ ຜູ້ສາວໃຫຍ່. ໝົກເດ້ ຄັ້ງແລກເນາະທີ່ໄດ້ຈົກໄຂ່ເນາະ. ຊິພໍໝົກຢູ່ບໍ່ເນາະ ຍັງ ຍັງ ໄດ້ສ່ຳໃດກໍກິນສ່ຳນັ້ນແຫຼະເນາະ ເພາະວ່າເຮົາມາໄກເດ້ເນາະ. ບັນຍາກາດໂຄດໄດ້ພີ່ນ້ອງເອີຍ ນີ້ອາກາດດີໆ ຢູ່ບ້ານອັນປາກຄານເນາະພີ່ນ້ອງເນາະ. ທຳມະຊາດກໍດີເນາະ ແບບເດັກນ້ອຍແຖວແບບຊົນນະບົດນີ້ ເຂົາໃຊ້ຊີວິດແບບບ້ານໆ ພີ່ນ້ອງ. ເຂົາຢູ່ຕິດນ້ຳເນາະ ເຂົາອາໄສນ້ຳເປັນບ່ອນທຳມາຫາກິນເນາະ. ຄັນເດັກນ້ອຍບ້ານເຮົານີ້ ອາຍຸສ່ຳນີ້ເນາະ ສ່ຳນີ້ນີ້ບໍ່ກ້າໄປຫາຂອງກິນຢູ່ນ້ຳເນາະ ເພາະວ່ານ້ຳມັນໃຫຍ່ພີ່ນ້ອງເອີຍ. ແຕ່ວ່າເດັກນ້ອຍບ້ານເຂົານັ້ນກ້າເນາະ ເພາະວ່າເຂົາຢູ່ຕິດນ້ຳ ຫຼືວ່າຢູ່ຕິດລຳທານເນາະ ເຂົາກ້າໄປເນາະພີ່ນ້ອງເອີຍ. ຮະ ຊິເກັບໄຂ່ໄດ້ໜຶ່ງໄດ້ຫຼາຍກະຢ່າເນາະ ໃສ່ໝົກພີ່ນ້ອງກິນ ກິນປາພີ່ນ້ອງເອີຍ ແຊບໆ ກັນເລີຍເນາະ. ເຮົາມີສາມຄົນເນາະ ສາມຄົນ ແລ້ວກໍໄປຫາປາເນາະ ເຮົາກັບບ່າວຊີ ແລ້ວກໍໝູ່ບ່າວຊີມາຈົກໄຂ່ພີ່ນ້ອງ ມາເຫັນເດັກນ້ອຍເຂົາຈົກໄຂ່ນະ ເລີຍມາສຳພາດເດັກນ້ອຍນະ. ເກັ່ງເດ້ພີ່ນ້ອງ ກັບອັນໄປດັງໄມ້ທ່ານະ ຖ້າໝູ່ສາມຄົນເນາະ ໝູ່ບ່າວຊີເນາະ ເຂົ້າໄປຫາປາພີ່ນ້ອງ ເຂົາໃສ່ໝໍ້ເນາະ. ບັນຍາກາດພີ່ນ້ອງ ໂຄດໄດ້ເນາະ ວິວກໍງາມໆ ທຳມະຊາດເນາະ ຢູ່ຕິດທຳມະຊາດເນາະ. ບ້ານອັນປາກຄານຢູ່ຕິດນ້ຳຫ້ວຍເນາະ ນ້ຳຫ້ວຍໃຫຍ່ພີ່ນ້ອງ ຫຼາຍຫ້ວຍຫຼາຍສາຍເນາະ ບໍ່ພໍກັນເນາະ ເນາະພີ່ນ້ອງ. ເຮົາກໍກັບມາດັງໄຟຖ້າເນາະ. ອັນໃບນີ້ກິນໄດ້ພີ່ນ້ອງ ມີແຕ່ເຮົາຊິໃສ່ລາບບໍ່ ຫຼືວ່າຊິເຮັດລາບປາ ລາບໝູ ລາບຊີ້ນເນາະ ກິນໄດ້ເນາະພີ່ນ້ອງເນາະ. ໃບນີ້ກິນຫຼາຍກໍດີກະເພາະໄດ້ພີ່ນ້ອງ ເພາະວ່າມັນມີເມືອກນະ. ຊິລອງກິນໃຫ້ເບິ່ງພີ່ນ້ອງເອີຍ ໄຂ່ກັບໄຂ່ກໍໄດ້ບັກນ້ອຍໆ ພີ່ນ້ອງເອີຍ. ຜິງໄຟນຳກັນພີ່ນ້ອງ ວ່າຊິເປັນຈັ່ງໃດເນາະພີ່ນ້ອງເອີຍ. ອາກາດກໍໂຄດດີເນາະ ວິວກໍງາມໆ ເນາະ ຢູ່ບ້ານ ໂອ້ຍ ເອກນີ້ ຂຶ້ນໄປດັງໄຟ ເຮັດຢູ່ເຮັດກິນພີ່ນ້ອງ. ກິນປາວ່າຊິໄດ້ຢູ່ບໍ່ເນາະ ໝູ່ຄູ່ໄປຫາປາວ່າຊິໄດ້ຢູ່ບໍ່. ອໍ ງອຍໂຄດຈະເອີຍ ອູຢູ່ຫາງເລກຢູ່ນະ. ຄິດວ່າຂຶ້ນເລ ເອີ ອູໄມ່ໄດ້ ປາຂານຈັບມາໂທ້ ຄິດວ່າຂຶ້ນເລ. ຍັງໄງ ຄົນລະນິດຄົນລະໜ້ອຍແຫຼະ. ເຕັມແຕ່ໃບອັນນີ້ເນາະ ໃບອັນກິນໄດ້ນະ ນີ້ນະ ກິນແກມກັບລາບ ກິນແກມກັບກ້ອຍໄດ້ເດ້ ໄດ້ເບິດພີ່ນ້ອງເອີຍ. ເອີ ມາຄືກິນນີ້ແຫຼະ ກິນຄັກ. ແລ້ວກໍແທງອີກ ປະດາໄປງ່າຍແຫຼະ 11 ເອີຍ ເມື່ອຈະອັນ ເມື່ອຈະອັນ ເມື່ອອັນດຽວ ນີ້ ຮອບມອງນີ້ນະ. ນີ້ໜ້ອຍກໍໄປໄວ້ພີ່ນ້ອງ ຢາກຢູ່ນຳກະກໍໄປເນາະ. ພໍແຕ່ໄດ້ຍິນສຽງພິນລະສຽງ ນີ້ຢູ່ຫາດເນາະ ຫາດບ້ານປາກຄານພີ່ນ້ອງເອີຍ. ນີ້ອັນເຮົາກໍໄດ້ດັງໄຟແລ້ວເນາະ ເຮົາພາໝູ່ໄປຫາປາຢູ່ ເຮົາໃສ່ໝໍ້ຢູ່ເທິງເນາະ ວ່າຊິເປັນຈັ່ງໃດພີ່ນ້ອງ. ອັນໂຕ ອັນໂຕ ໄວ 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 ພີ່ນ້ອງ ໄຟຢືນແລ້ວ ໄປຢຽບໄປເລືອກກີ້ກ່ອນ ໄປຢໍເກາະອີກ ຢຽບກະນີ້ເອັດເດ້ ເມີນີ້ ຕິດໝໍ້ນີ້ເອັດ ກ່ອຍອັນ ໄປຢຽບໄປເລືອກເກາະຢູ່ ດຽວ ເກາະນະກາ ໂອ້ຍ ໄປຢູ່ເມີ. ເຢ ຢຽບໄປເລີຍກະ ເຢ ເຢ ໂອເຄເນາະ ໄດ້ແລ້ວ ສຸດທ້າຍກໍຍອມໃຫ້ເນາະ. ຂໍແຕ່ໄດ້ ຄິດວ່າເຂົາບໍ່ໃຫ້ເນາະ ເຂົາຍັງກ້າໃຫ້ຢູ່. ໄດ້ຕົວດຽວພີ່ນ້ອງເອີຍ. ເອີຍ ບ່າວສີຍັງແປງໝໍ້ຢູ່ພີ່ນ້ອງ. ກິນເຂົ້າປ່ານຳ ໄດ້ແຕ່ປາຕົວດຽວເອີຍ ສາມຄົນ ສະເພາະກິນຢູ່ບໍ່? ໄດ້ປາຕົວດຽວພີ່ນ້ອງເອີຍ ບໍ່ມີ ປີ້ງນຳກັນເລີຍພີ່ນ້ອງເອີຍ. ເຮົາມາຕົກຢູ່ໃນສະໜາມນະ ນີ້ປາຕົວດຽວພີ່ນ້ອງ ໂຊໃຫ້ເຂົາເບິ່ງແດ່ ປາໃຫຍ່ນະ. ໂອ້ ໝໍ້ ກູຕົ້ມເປືອນ ໝໍ້ຕົ້ມເປືອນ. ເຂົາຂີ່ເຮືອມາພີ່ນ້ອງ ເອົາເລື່ອງບັດນີ້ນະ ເຫັນບໍ່ ຂ້າງຫຼັງ ຂີ່ບັກໄວໆເລີຍ ຜູ້ດຽວຂີ່ບັກໄວໆ. ໄປ ໄປຢູ່ໄປກິນກັນພີ່ນ້ອງ ໄດ້ປາໜ້ອຍໜຶ່ງ ໄປກິນນຳກັນພີ່ນ້ອງເອີຍ. ອໍ ສີ່ ຮະ ເຮັດເມນູກັນ ແກງປາ ແກງປາໃສ່ໄມ້ໄຜ່ ບອງໄມ້ໄຜ່ພີ່ນ້ອງ. ປີຫຍັງສັ່ງບໍ່? ສັ່ງ ຈັກເດືອນນັ້ນກໍ ປາດບັງ ປິດບັງ. ເອົາທຳມະຊາດພີ່ນ້ອງເອີຍ ເຮັດກັບເຂົ້າ ແຊບໆໂລດ ເຫຼືອກິນເຫຼືອ ບໍ່ກິນເຫຼືອແຊບໆ. ມາເຮັດ ມາເຮັດບ່ວງທຳມະຊາດພີ່ນ້ອງ ກິນຢູ່ພູຢູ່ປ່າ ກິນເຂົ້າປ່າເນາະ. ມານຳບ່າວຊີ ແລ້ວກໍໝູ່ບ່າວຊີເນາະ ຈະໄດ້ຊື່ແຕ່ລະຄົນ. ຊິໃຫ້ອັນ ມື້ນີ້ກໍກິນເຂົ້າ ຊິຖາມເນາະ ແຕ່ລະຊື່ພີ່ນ້ອງເອີຍ. ມາຫຼາຍບ້ານ ມາຫຼາຍບ່ອນເນາະ ມາຢູ່ບ່ອນດຽວກັນນະ ເຮັດເຂົ້າປ່າກິນນຳກັນນະ. ໂອ້ ບ່ວງກໍຍັງບໍ່ຄົບເດ້ ເຂດຫຼາຍ ເຂດຫຼາຍບ່ວງໄປເຮັດນີ້ນະ. ເຕັມລູກ ສ່ຳເຂົ້າແລ້ວພີ່ນ້ອງ ກິນງ່າຍ ກິນງ່າຍແລ້ວພີ່ນ້ອງ ແຊບ. ມາສາດບ້ານປາກຄານເຮົາ ນີ້ໄປກິນປາຢູ່ບ້ານປາກຄານເດີ ຫາຢູ່ຫາກິນເດີພີ່ນ້ອງເດີ ໄປຢູ່ແຖວ ອັນ ມາຫາໝູ່ເນາະ ໝູ່ພາກິນເຂົ້າປ່າ ຕ້ອນຮັບດ້ວຍເຫຼົ້າໄຮ່ພີ່ນ້ອງເອີຍ. ບາງຄົນກໍບໍ່ເຄີຍຮູ້ດອກວ່າເຫຼົ້າໄຮ່ມັນເປັນຈັ່ງໃດ ດຽວຊິພາມາຊິມເນາະ ເປັນຄັ້ງແລກຂອງຂ້ອຍເດ້ ຊິມາຊິມເຫຼົ້າໄຮ່ຢູ່ບ້ານປາກຄານນີ້ນະ ວ່າເປັນຈັ່ງໃດເນາະ ເຫຼົ້າໄຮ່ມັນເປັນຈັ່ງໃດ. ນີ້ເຫຼົ້າໄຮ່ນີ້ ສິ່ງທີ່ຂາດບໍ່ໄດ້ກໍຄືເຫຼົ້າໄຮ່ພີ່ນ້ອງ ກໍບໍ່ເຄີຍກິນເນາະ ແຕ່ກໍຊິມາລອງກິນເບິ່ງວ່າມັນຊິເປັນຈັ່ງໃດນະ. ມາກິນເຂົ້ານຳກັນເດີພີ່ນ້ອງເດີ ຫາຢູ່ຫາກິນນັ້ນແຫຼະ ທຳມະຊາດບ້ານປາກຄານນີ້ກໍດີໆ ພີ່ນ້ອງເອີຍ ອາກາດກໍດີໆເນາະ ບັນຍາກາດຍາມແລງພີ່ນ້ອງ. ມາ ມາກິນເຂົ້ານຳກັນ ແຊບໆເນາະ ປາທຳມະຊາດ ປາສະອາດເນາະ ບໍ່ມີສານພິດດອກພີ່ນ້ອງເອີຍ ປາທຳມະຊາດນີ້ນະ ກິນແລ້ວສຸຂະພາບດີ ສຸຂະພາບແຂງແຮງ. ມາ ເອົາເຂົ້າມາເລີຍ ກິນເລີຍ ນັ່ງນີ້ເລີຍ ນັ່ງນີ້ ຖ່າຍແຕ່ລະຄົນໄວ້ຕັ້ງ ທາງນີ້ກໍເປັນ ກິນເຫຼົ້າໄຮ່ ເຫຼົ້າໄຮ່ໄກ່ຄູ່. ຕັ້ງເບິ່ງເອົາ ເຂົ້າກັນ ນີ້ປາແຊບ ອັນນີ້ໄປຕົວໄອ້ ປາທຳມະຊາດ. ປານີ້ສະໜາມ ເນາະ ຄວາມສຸກທີ່ຫາຍາກເນາະ ແມ່ນ ນີ້ ກິນກັບເຂົ້າໜຽວພີ່ນ້ອງ ປາອັນແກງໃສ່ບັ້ງໄມ້ໄຜ່ເນາະ ແລ້ວກໍປາປີ້ງພີ່ນ້ອງ ກິນແບບທຳມະຊາດເນາະ ຫາຍແລ້ວ ຫາມາຫາຍແລ້ວ ມາແຊບໆນຳກັນ ກິນເຂົ້າແຄມລຳທານພີ່ນ້ອງ ມາ ມາກິນເຂົ້ານຳກັນເດີ ມາບໍ່ເຍອະເດີ ມາພ້ອມເຍາະ ມາ ມາກິນເຂົ້ານຳກັນພີ່ນ້ອງ ແຊບໆໂລດ ມື້ນີ້ນະ ມື້ນີ້ກະໝູ່ຄູ່ກະເມື່ອຍ ເມື່ອຍຫຼາຍເນາະ ກະສົມຄວນແລ້ວແຫຼະ ໄດ້ກິນເຂົ້ານຳກັນກະດີອົກດີໃຈແລ້ວພີ່ນ້ອງເອີຍ ມາເມື່ອຍມາໄກເດ້ ກະໄດ້ພໍກິນຢູ່ ປາຈະຮອດ ປາຈະຮອດເປັນຂອງງ່າຍເນາະ ມາ ຊິລອງຄຳແລກ ຄຳແລກ ຄຳແລກແຫ່ງມານ ມານເຫຼົ້າໄຮ່ມື້ນີ້ນະ ຮະ ປາທຳມະຊາດ ປາສະອາດເນາະ ຕັດຜົມເນາະ ບັນຍາກາດດີໆ ແຊບ ຈວດໆ ບັດນີ້ ແຊບນຳບ່າວລາພີ່ນ້ອງເດ້ ບ່າວລາກັບບ່າວຊີພີ່ນ້ອງ ບ່າວຊີຢູ່ຕັ້ງກ້ອງທາງຫຼັງເດີ ແຊບນຳກັນເດີພີ່ນ້ອງເດີ ມີສ່ຳໃດກິນສ່ຳນັ້ນແຫຼະ ທຳມະຊາດບ້ານເຮົາ ປົກກະຕິ ພາບເປັນຫົວເນາະ ພາບເປັນຫົວເນາະ ບໍ່ຈຳເປັນຕ້ອງກິນອາຫານທີ່ຫຼູຫຼາເນາະ ແຄ່ກິນອາຫານທີ່ຢູ່ກັບໝູ່ກັບຄູ່ ເຮົາກໍມີຄວາມສຸກພີ່ນ້ອງ. ເອີ ກິນເຂົ້າໜຽວ ນີ້ ບ່ວງ ບ່ວງທຳມະຊາດພີ່ນ້ອງ ເຮັດຈາກໄມ້ໄຜ່ພີ່ນ້ອງ ລອງຊິມເບິ່ງດູວ່າຊິແຊບຢູ່ບໍ່. ມາອ້ວນນະ ມື້ກໍມື້ນະ ມາອ້ວນ. ມາເບິ່ງກັບເພິ່ນເລີຍ ມາ ລອງສົດນຳຈັກບາດດູ ມັນຊິແຊບບໍ່? ວ້າວ ແຊບແຮງເວີຍ. ແຊບໆ ຊິມີຜູ້ໃດວ່າແຊບເທົ່າໃດ? ຊິມີຜູ້ໃດ? ທັງໝົດຫັ້ນແຫຼະ. ຕັກເຕັມ. ແຊບ. ມາ ພີ່ນ້ອງ ໄປມາ ກິນເຂົ້າປາເດີ ກິນເຂົ້າປາເດີ ພີ່ນ້ອງເດີ ແຊບ ແຊບເລີຍ ເອົາ ລອງ. ແຊບເລີຍ ຢູ່ໃສ ໃສ ເຈົ້າພາບເຮົາ ຫັນໜ້າມາດູ ເຈົ້າພາບ. ແຊບໆໂລດ ກິນເລີຍ ກິນເລີຍ. ລອງເບິ່ງ ແຊບໆ ມາເດີ ມາກິນນຳກັນ. ໂອເຄ ຈ້ຳ ຈ້ຳ ລອງຊິ. ເປັນຈັ່ງໃດລະ ຕົກຢູ່ໃສລະ? ມາແຊບໆນຳກັນພີ່ນ້ອງເອີຍ ມື້ນີ້ນາຍພານຈະໄດ້ຫົວມັນ ກິນຫົວກ່ອນນະ. ຂີ້ປານີ້ແຊບເດ້ພີ່ນ້ອງເອີຍ. ມີທຳມະຊາດຢູ່ໃສ? ແບບນີ້ລະ. ແຊບເລີຍ. ແລ້ວຕ້ອງເລ່ນອາການ. ແຊບໄປກັນ. ເປັນໂຕ ມີໄຂ່ເຍອະລະຊິ ໄປ. ນີ້ຈະເປັນບ່ວງ ນີ້ມັນບ່ວງທຳມະຊາດອັນນີ້. ບ່ວງປາກົດ ນ້ອງປາກົດ ນ້ອງປາກົດ ມາປາກົດເລີຍ. ແຊບເລີຍ. ເມື່ອຍຊິ ແບບເມື່ອຍແນ່. ອາຫານສຸກ. ວ້າວ. ມາ ມາ ບໍ່ເຫັນດອກ ກ້ອງຕັກແລ້ວກະກ້ອງປິດພຸ້ນເດ້ ບໍ່ຜ່ານນະ. ມາຢູ່ເລີຍ. ເອົາ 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 ກົງ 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 ຄືກິນຢູ່ເພິ່ນ. ມາແລ້ວສອງເສື້ອ ຂີ່ເຮືອມາແລ້ວ ມາອີກແລ້ວ ມາສອງເສື້ອ. ໄປ ເຂົ້າກັນຕໍ່ພີ່ນ້ອງ. ມາ ດຽວໄວ້ ມັນຊິຫອມອັນກະບອກໄມ້ໄຜ່ນະ ແກງໃສ່ກະບອກໄມ້ໄຜ່ນະ ມັນຊິໄດ້ລົດຊາດແບບທຳມະຊາດ ທຳມະຊາດ. ບັນຍາກາດຍາມແລງ ຕາເວັນຊິຕົກດິນແລ້ວ. ເອົາເລີຍ ລະປານ ລະປານໂດນ ນີ້ວ່າມັນບໍ່ຕື່ນໄມ່ ໂດນວັນໂດນຕັກ. ຄືກ້ອງມາ ກ້ອງສະອອກ. ໂອ້ມ ປີ້ງ ເອົາປີ້ງເພື່ອນ ນີ້ ປີ້ງປອງແທ້ ປີ້ງປອງ. ຈັກຮຽນລີເຮືອນເຊີ ເຈັບນັ້ນລະ ຢູ່ເຮືອນນ້ອງ ເອີ ຢູ່ໄມ້ ຢູ່ເຮືອນ ຢູ່ໄມ້ ຢູ່ເຮືອນ ຕັ້ງຫຼາຍ ລາວໄປນີ້ປ້າບໍ່ເລີຍ ກໍເລີຍຈອມຊື້ ເກືອບໂດນດ່າ. ແມ່ເປີດມາເຮືອວັນໃຫຍ່ໝົດເທົ່າ ໜ້າຈະເປີດນີ້ ເຮືອ ແລ້ວຄົນມາ ນະ ມາເຖາະ ບອກນີ້ນະ. ດຽວອົມນ້ຳໜ້ອຍຢູ່ ເພິ່ນໄດ້ ນ້ຳດຳຢູ່ເພື່ອນ. ນ້ຳເລີຍ ໂອ້ ນ້ຳມັນຕ້ອງລຸຍຟ້າພ້ອມ. ນ້ຳອີກ ແຕ່ມາບໍ່ກີ້ງັບອີກເດລະ. ໂອ້ຍ. ແລ້ວກໍກິນເຫຼົ້າໄຮ່ຕໍ່ພີ່ນ້ອງ ໄວລຸ້ນບໍ່ມີຄຳວ່າຢຸດ ຢຸດຖືວ່າເອົາເມຍຫັ້ນແຫຼະ. ບາບ ບາບຕັດອື້ ລຳເລີຍ ໄປ ແຊບເລີຍ ພີ່ນ້ອງເອີຍ ເປັນຕາແຊບອີ່ຫຼີເວີຍ ກິນອົມເມີພີ້ ອົມເມີພີ້ ຕັ້ງ ອົມ ມາ ເປີດກ່ອນໄດ້ປູບ ໄດ້ປູດ ປູບເລີຍ. ອ່ະ ເປັນນ້ຳເດີພີ່ນ້ອງເດີ ຈອກເຮັດດ້ວຍໄມ້ໄຜ່ເນາະ ສິ່ງທຸກຢ່າງເປັນໄມ້ໄຜ່ໝົດເນາະ ແຊບໆ ນະ ລອງມາດູ ນະ ກິນເຂົ້າແຄມຫາດຊາຍ ຫ້ວຍນ້ຳເນາະ. ວ້າວ ຄັກໆ ພີ່ນ້ອງ ບັນຍາກາດຍາມແລງ ຖືວ່າສົມບູນເນາະ ມີທັງເຫຼົ້າ ມີທັງຂອງກິນແຊບໆ ໝູ່ຄູ່ກະກິນພ້ອມໜ້າພ້ອມຕາເນາະ ມາແຕ່ໄກເນາະ. ໂອ້ ວິວຈະຄັກສຸດມື້ນີ້ ວິວບັກຄັກເລີຍ. ແຊບແລ້ວ ໄປ ກິນເຫຼົ້າໄຮ່ຕໍ່ ແຊບໂລດ. ວ້າວ ແຊບ ຈະໄດ້ ແຊບຢູ່ບໍ່? ສະບາຍດີ ສະບາຍດີ ສະບາຍດີເນາະ. ແຊບໆ ແຊບ ມື້ນີ້ກິນເຂົ້າປ່າແຊບ. ຊື່ຫຍັງ? ລືມຖາມຊື່. ຊື່ແອ. ຊື່ແອເນາະ ມານຳເຊຍແອ. ອັນນີ້ຊື່ຫຍັງວະ? ລືມແລ້ວ ຊື່ຫຍັງ? ຕຸ້ຍ. ຕຸ້ຍ. ເຈົ້າເດ້? ໝື່ນ. ໝື່ນ. ວອດນຳ. ໂອເຄ ສ່ຽວເດີສ່ຽວ. ກິນເຂົ້ານຳກັນ ບໍ່ຮູ້ຊື່ກັນເດ້ ກິນເຂົ້າແລ້ວຈຶ່ງຖາມເດ້. ແມ່ນບໍ່? ຊື່ລຽນເດີ ຊື່ລຽນ. ເອີ ທອງຄຳ ຄານນະ. ມີເວລາກໍມາຢ້ຽມຢາມເດີທຸກຄົນ. ເອີ ມາຢ້ຽມຢາມນຳບ່າວບັກຄານນີ້ ມີແຕ່ຄົນໃຈດີເດ້. ປາມີຫຼາຍເນາະ. ປາແຊບໆ ພີ່ນ້ອງເອີຍ ກິນທັງປາ ກິນທັງນ້ຳ ແຊບໆ. ຜູ້ໃດມີໂອກາດມາຢ້ຽມຢາມບ່າວບັກຄານເນາະ ຄົນໃຈດີ ຜູ້ສາວກໍງາມ ງາມບໍ່ງາມບໍ່ຈັກ ບໍ່ເຫັນຊ້ຳ ຂີ່ລົດໄປເນາະ. ທຳມະຊາດດີແຮງພີ່ນ້ອງ ບ້ານບັກຄານດີໆເນາະ. ເປັນບ້ານທີ່ອ້ອມດ້ວຍພູເຂົາເນາະ ແລ້ວກໍຕິດນ້ຳທານພ້ອມພີ່ນ້ອງ. ຜູ້ໃດສົນໃຈ ຜູ້ໃດທີ່ຢາກມາຫຼິ້ນຫາກໍມາໄດ້ເນາະ ເປັນກັນເອງພີ່ນ້ອງເອີຍ ຢູ່ງ່າຍກິນງ່າຍນີ້ແຫຼະ ທຳມະຊາດກໍດີໆ. ມື້ນີ້ຊິຖ່າຍກິນເຫຼົ້າໄຮ່ເບິ່ງ ເຫຼົ້າໄຮ່ໄກ່ຄູພີ່ນ້ອງ. ຫຼັງຈາກກິນອັນປາແລ້ວເນາະ ກິນເຂົ້າແລ້ວກໍເລີ່ມກິນເຫຼົ້າໄຮ່ພີ່ນ້ອງເນາະ. ໝູ່ຄູ່ກໍຕ້ອນຮັບເຫຼົ້າໄຮ່ໃຫ້ກິນເນາະ. ຂໍໂທດຂໍອະໄພນຳຄົນທີ່ບໍ່ກິນເລື່ອງເຫຼົ້າ ຫຼືວ່າສຸລານະ. ເຫຼົ້າໄຮ່ນີ້ຄົນເຂດຊົນນະບົດນີ້ນັບຖືເດ້ ມັກກິນນະ ເຮັດຮີດຂອງເຂົາຊິກິນເຫຼົ້າໄຮ່. ມາຊິລອງຊິມມັນ ລົດຊາດມັນວ່າຊິເປັນຈັ່ງໃດນະ. ມັນຂົມໆເນາະ ຄືແບບເຫຼົ້າດອງໃສ່ອີ່ຫຍັງ ໃສ່ລະບົບມັນເນາະ ລະບົບມັນຝຣັ່ງ ຫຼືວ່າມັນເຜືອກນີ້ແຫຼະ. ແທ້ໆມັນເປັນເຫຼົ້າຫຸງເນາະ ເຫຼົ້າຫຸງ ເຂົ້າສານຫຸງ ໃສ່ຫົວເຫຼົ້າເນາະ. ຖືໄວ້ລະ ແຕ່ຖ້າເປັນເຫຼົ້າໄຮ່ ເຫຼົ້າໄຮ່ ລອງເວົ້າເບິ່ງປະຫວັດເຫຼົ້າໄຮ່ໃຫ້ຟັງດູ. ເອີ ລອງເວົ້າປະຫວັດເຫຼົ້າໄຮ່ໃຫ້ຟັງດູ. ເລື່ອງຊິ ເວົ້າພາສາລາວເນາະ. ເວົ້າພາສາຂະມຸເລີຍ ດຽວເຮົາຊິແປ Google ແປ. ຕະກີ້ປັບມັກສິບ ເຫຼົ້າໄຮ່ກໍບາງຄົນມັກກໍແຊບເດ້ພີ່ນ້ອງເນາະ. ລອງເວົ້າ ລອງເວົ້າ ລອງເວົ້າປະຫວັດເຫຼົ້າໄຮ່ໃຫ້ອັນໝູ່ໃຫ້ຄູ່ຟັງດູ ພີ່ນ້ອງໄດ້ຟັງນຳກັນດູ. ບາງທີໝູ່ຄູ່ມາຫາຢູ່ນີ້ກໍຢາກຮູ້ວ່າປະຫວັດເຫຼົ້າໄຮ່ມັນເປັນຈັ່ງໃດເນາະ ມີສ່ວນປະສົມຫຍັງແດ່ ເຂົາຈະໄດ້ອັນກ້າກິນນຳເຈົ້າເດ້. ມີເກືອ ມີຖົ່ວ. ຜູ້ໃດຢາກມາປາກຄານກິນເຫຼົ້າໄຮ່ກໍມາເດີ. ເອີ ອັນຜູ້ໃດທີ່ຢາກໄດ້ເມຍອັນປາກຄານ ຫຼືວ່າຢາກໄດ້ແຟນປາກຄານນີ້ ຕ້ອງກິນເຫຼົ້າໄຮ່ເກັ່ງແນ່ເນາະ. ແມ່ນແລ້ວ. ຄືຊິແມ່ນແຫຼະເນາະ. ຕ້ອງກິນເຫຼົ້າໄຮ່ເກັ່ງ ຕ້ອງຫາປາເກັ່ງເນາະ ໄປໂລະໄປຍິ ບໍ່ແມ່ນ ອັນນັ້ນຜິດກົດກູແລ້ວເນາະ. ອັນເຮັດໄຮ່ເຮັດນາເກັ່ງໄດ໋ພີ່ນ້ອງເນາະ ກິນເຫຼົ້າໄຮ່ເກັ່ງ. ອັນສຳຄັນເຫຼົ້າໄຮ່ນີ້ແຫຼະ ບ້ານປາກຄານນີ້ມັກ ມັກພີ່ນ້ອງເອີຍ ມັກປານອັນຜູ້ສາວນ້ອຍແຫຼະ. ນະ ລອງເບິ່ງ ລອງຊິມເບິ່ງ ລອງເວົ້າລົດຊາດໃຫ້ພີ່ນ້ອງໄດ້ເບິ່ງນຳກັນ ໄດ້ຟັງນຳກັນ. ຟັງ ລົດຊາດມັນຈະຫວານ ຫວານ ຫວານ ຫວານໜ້ອຍໜຶ່ງ ຂົມໜ້ອຍໜຶ່ງ. ແລ້ວເຮົາເຮັດເຫຼົ້າໄຮ່ນີ້ ເຮົາເອົາເຂົ້າໄຮ່ເນາະ ເຂົ້າໄຮ່ແລ້ວກໍຕຳ ຕຳແລ້ວກໍແຊ່ປະປະມານຄືນໜຶ່ງ ຄືນໜຶ່ງແລ້ວກໍຂຶ້ນມາເຮົາກໍເອົາໄປໜຶ້ງເນາະ. ໜຶ້ງແລ້ວກໍມັນສຸກແລ້ວເຮົາກໍຖອກໃສ່ບ່ອນ ໄຮ່ເນຍ. ບໍ່ແມ່ນເທື່ອ ເອົາ ບໍ່ແມ່ນນະ ໃຫ້ລາວເລົ່າ ກ່ອນ. ຖອກໃສ່ຢູ່ໃສກໍໄດ້ເນາະ ປາຍມັນເຢັນກ່ອນເນາະ. ເຢັນແລ້ວກໍເຮົາກໍເອົາຫົວເຊື້ອມັນໃສ່ ແລ້ວກໍຄົນໃຫ້ມັນເຂົ້າກັນ ຄົນໃຫ້ມັນເຂົ້າກັນ ແລ້ວກໍເຮົາກໍໃສ່ຢູ່ເຫຼົ້າໄຮ່ເນາະ. ປະປະມານໄດ້ 7-8 ມື້ ເດືອນໜຶ່ງນີ້ກິນໄດ້ແລ້ວ. ເອີ ເພາະວ່າເຮົາເອົາອັນເຂົ້າໄຮ່ເຮັດ ມັນຊິມີລົດຊາດຫອມ ແມ່ນ ຫອມ ແລ້ວກໍມັນຊິແຊບເນາະ. ບາງຄົນມັກແລ້ວກໍແຊບເດ້ພີ່ນ້ອງເນາະ. ປິດບໍ່ ຫຼືວ່າຈັ່ງໃດ? ໃສ່ແລ້ວກໍປະເລີຍ ຫຼືວ່າເອົາຝາປິດໄວ້? ເອົາຝາປິດໄວ້ເນາະ. ເອີ ເພື່ອຈະໃຫ້ອັນລົດຊາດຂອງເຫຼົ້າກັບເຂົ້າໄຮ່ນີ້ເຂົ້າກັນເນາະ ໃຫ້ມັນຫອມເນາະ. ເວລາເຮົາກິນມັນຮູ້ສຶກຫອມ ແລ້ວກໍກິນກໍບໍ່ຄ່ອຍແຮງປານໃດເນາະ ກໍຊິເປັນທັງຢາບຳລຸງແດ່ເນາະ ແລ້ວກໍກິນແຊບ ເມົາກໍບໍ່ຄ່ອຍແຮງປານໃດນະ. ຫວານຈຽບ ຫວານຈຽບ. ໃສ່ໄກ່ຄູ່ພີ່ນ້ອງ ລອງ ລອງ ມາ ກິນນຳກັນ. ເອີ ແຊບໆ ແກມນຳເນາະທຸກຄົນ ແກມດູ ປາ. ເອີ ກິນເຫຼົ້າໄຮ່ ອັນ ໃສ່ຫຼອດໄມ້ໄຜ່ນີ້. ຄັນໝົດແລ້ວເຮົາກໍຊິເຕີມນະ ເພາະວ່າມັນມີເຊື້ອ ອັນ ຫົວ ອັນ ເຫຼົ້າໄຮ່ນະ ຢູ່ລຸ່ມເນາະ. ເຕີມນ້ຳແລ້ວກໍກິນໄດ້ເລີຍ ແຊບໆເນາະ ຫວານຈຽບ. ມາເດີ. ເດືອນ 4 ນີ້ ບຸນປີໃໝ່ວ່າ ບຸນປີໃໝ່ເຕັມໃນເຂດຈີນນະ. ເທື່ອເອົາໂອກາດໄອ້ຈູ ໂອ້ ນີ້ພີ່ນ້ອງ ແຊບເດ້ ເຫຼົ້າໄຮ່ໄກ່ຄູ່ນີ້. ໂອ້ ອັນໂບລານນີ້ເຂົາຖືເດ້ ຄັນຜູ້ໃດເອົາລູກເອົາເມຍເນາະ ຄັນບໍ່ມີເຫຼົ້າໄຮ່ນີ້ບໍ່ໃຫ້ເອົາເດ້ເນາະ. ບ່າວສີ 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 ເອີຍ ໂອເຄ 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 ມາພີ່ນ້ອງ ມາ ກິນເຫຼົ້າໄຮ່ເນາະ. ມາ ບ່າວສີຊິລອງກິນໃຫ້ເບິ່ງ ລອງກິນເບິ່ງ ແຊບໆນຳບ່າວສີເດີ ພີ່ນ້ອງເດີ ເຫຼົ້າໄຮ່ໄກ່ຄູ່. ລອງແລ້ວ ເປັນຈັ່ງໃດ? ລອງກັນແລ້ວ ຈັງ ຂົມບໍ່? ຂົມເນາະ ຂົມ ມັນຂົມເລີຍພີ່ນ້ອງເອີຍ. ມັນກໍແຊບຢູ່ ແຕ່ວ່າມັນຢາກຂົມໜ້ອຍໜຶ່ງ. ເພາະວ່າມັນຜິດສູດຫວາ ຫຼືວ່າຈັ່ງໃດ? ໂອ້ ມັນບໍ່ພໍແປງ ມັນ ບໍ່ພໍແປງຫວາ? ຄວາມຮູ້ສຶກເປັນຈັ່ງໃດເນາະ ບ່າວສີກັບໝູ່ຄູ່ເນາະ ມື້ນີ້ເມື່ອຍບໍ່ ຫຼືວ່າຈັ່ງໃດ? ກໍ ເມື່ອຍຄັບ ມີຄວາມສຸກ ມີຄວາມສຸກນັ້ນແຫຼະ ວັນນີ້ເນາະ ໄປວ່າ ກໍມີຄວາມສຸກພີ່ນ້ອງເອີຍ ເພາະວ່າໄດ້ ມີຄວາມສຸກເນາະ ໄດ້ຫາປາ ແລ້ວກໍກິນກັບທຳມະຊາດພີ່ນ້ອງ. ແມ່ນ ເພາະວ່າມັນໄດ້ບັນຍາກາດເນາະ ເຮົາບໍ່ຈຳເປັນຕ້ອງມີອາຫານທີ່ຫຼູຫຼາເນາະ ເຮົາກິນກັບໝູ່ກັບຄູ່ ກິນກັບຖືກທີ່ຖືກເວລາພີ່ນ້ອງ. ກິນກັບໝູ່ຄູ່ເຮົາກໍມີຄວາມສຸກແລ້ວ ເຖິງວ່າອາຫານທີ່ເຮົາກິນຊິຈ້ຳແຈ່ວ ຫຼືວ່າຊິຈ້ຳເກືອກໍແຊບຄືກັນພີ່ນ້ອງ. ຮະ ບ່າວສີແຊບເລີຍເນາະ ແຊບໆເນາະ. ບ່າວສີກໍເປັນອັນໃຫຍ່ ເທົ່າໃດລະຜູ້ຕິດຕາມເຈົ້າ ບ່າວສີ ຢູ່ຕິກຕັອກ ຕັອກ ຢູ່ຕິກຕັອກກໍໝື່ນປາຍ ໝື່ນປາຍເນາະ ໝື່ນປາຍ. ຝາກເປັນກຳລັງໃຈໃຫ້ບ່າວສີເນາະ. ຊື່ຕິກຕັອກແມ່ນເທົ່າໃດ ບ່າວສີ? ໄອຊີສອງຈິງເດີ ໄອຊີສອງຈິງເດີ ຊື່ລາວເດີ ພາສາລາວເດີ ເປັນຄົນລາວ. ອັນສ່ຽວເດ້ເນາະ ບໍ່ມີຮອດໂຊຊຽວ ບໍ່ມີ ບໍ່ມີເນາະ ບໍ່ເປັນຫຍັງ ຮະ ຕັອກເກົ່າເດ້ ແຮັກຄືນບໍ່ໄດ້ເນາະ. ບໍ່ເປັນຫຍັງພີ່ນ້ອງ ບໍ່ເປັນຫຍັງເນາະ. ມາ ມາ ພີ່ນ້ອງ ຝາກເປັນກຳລັງໃຈຂ້ອຍ ແລະ ບ່າວສີເດີ ເດີ ອັບຄລິບລົງເນາະ ເພາະວ່າບ່າວສີກໍຊິເລີ່ມເປີດຊ່ອງແລ້ວເນາະ ເພາະວ່າ ນ້ອງຕົດກໍໄດ້ຈະລໍໄປ ຄວາມສຸກສະກີນນະ ທີ່ຕົດກັບ ເຢ້ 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 ຊິ ເຢ້ ລາຊິກນີ້ລະກໍບາດກ້າວ ນີ້ປາກູຕູ້ປີອັງກິດ. ໂອ້ຍ ໄດ້ພໍລາບຢູ່ພີ່ນ້ອງເອີຍ ໂອເຄເນາະ ຊິລາບກິນແຊບໆນະ ສູ່ພີ່ສູ່ນ້ອງກິນພີ່ນ້ອງເອີຍ. ນີ້ ມີແຕ່ປາໃຫຍ່ໆນະ ຊິກັບລາບກິນຢູ່ອັນເຮືອນສ່ຽວກ່ອນເນາະ. ໃຜທີ່ມັກຄລິບນີ້ກໍຝາກກົດໄລ ກົດຕາມ ກົດແຊເນາະ ຄອມເມັນໃຫ້ຄົນໜຶ່ງຄອມເມັນນະ ເພື່ອເປັນກຳລັງໃຈໃຫ້ຂ້ອຍນະ ຫຼານນ້ອຍ ຊິພາພີ່ນ້ອງມາເຮັດຄລິບແບບນີ້ບ່ອຍໆເນາະ. ຖ້າຄລິບນີ້ມີປະໂຫຍດ ເບິ່ງແລ້ວມີຄວາມສຸກ ຄິດຮອດບ້ານ ກໍຝາກກົດໄລ ກົດແຊ ກົດຕິດຕາມ ຄົນລະໜຶ່ງໄລ ຄົນລະໜຶ່ງແຊເນາະ. ຕໍ່ໄປກໍຊິເຮັດຄລິບນຳບ່າວຊີເນາະ ຊິສ້າງຊ່ອງໃຫ້ບ່າວຊີ. ຝາກຕິດຕາມແດ່ເດີພີ່ນ້ອງເດີ. ບ່າວຊີກໍຫຼິ້ນຕັອກຕັອກເນາະ ໄອຊີສອງ ໄອຊີສອງຈິງ ສອງຈິງ ສອງດຽວ ດັກຊື່ລາວເດີ ດັກຊື່ລາວເດີພີ່ນ້ອງເດີ. ຝາກເປັນກຳລັງໃຈໃຫ້ບ່າວຊີກັບບ່າວລາແດ່ເດີພີ່ນ້ອງເດີ ຊິພາພີ່ນ້ອງມາເບິ່ງບັນຍາກາດແບບນີ້ບ່ອຍໆ. ບັນຍາກາດແບບນີ້ມັນຊິບໍ່ມີເນາະ ຄັນພີ່ນ້ອງບໍ່ເບິ່ງຄລິບຂ້ອຍເນາະ. ເຈີກັນຄລິບໜ້າພີ່ນ້ອງ ແລ້ວກໍຊິຖ່າຍໃຫ້ພີ່ນ້ອງໄດ້ເບິ່ງຄລິບກິນລາບປານະ. ໄປ ບາຍບາຍ ກັບບ້ານເຮົາກັນພີ່ນ້ອງ ເພາະວ່າດຽວນີ້ມັນມືດເລີຍເນາະ. ຖ່າຍຄລິບຍັງໃສ່ເຟັກໄດ້ເດນີ້ນະ. ເປັນຈັ່ງໃດ ຂອບໃຈເດີ ຂອບໃຈເຈົ້າພາບ ເຈົ້າພາບພາວາລລຸຍ ທີ່ພາມາ ເຈົ້າພາບພາວາລລຸຍ ມາເບິ່ງບັນຍາກາດດີໆເນາະ. ຈະໄດ້ລະ ໄປ ອີກກັບບ້ານ ຈະໄດ້ສ່ຽວ ໜາວ ໂອເຄ ບາຍບາຍ ເຈີກັນຄລິບໜ້າພີ່ນ້ອງ. ມາເຮັດລາບປາເດ້ ລາບປາສູດບ່າວລາເດ້ ເດີ ແຊບກັນມື້ນີ້ເດີ. ໄດ້ປາສອງສາມໂຕນະ ມາລາບໃຫ້ໝູ່ໃຫ້ຄູ່ກິນພີ່ນ້ອງເອີຍ ວ່າຊິເປັນຈັ່ງໃດນະ. ກ່ອນອື່ນເຮົາກໍຕ້ອງຫັນປາກ່ອນ ເພາະວ່າເວລາເຮົາບໍ່ຫັນນີ້ ເວລາເຮົາລາບມັນຊິຕິດນະ ຕິດຄຽງພີ່ນ້ອງ. ປາກໍມີແຕ່ປາແຊບໆເລີຍ. ະຊາດພີ່ນ້ອງ ປາຕຶກດ້ວຍມອງນະ. ນະ ຊິຖ້າເບິ່ງຕອນມັນແລ້ວ ມັນຊິເປັນຈັ່ງໃດ. ແຊບ ແຊບ ແຊບເລີຍ. ສົດໆ ຮ້ອນ ໆ ແກງປາ ໃສ່ໃບສົ້ມຕົ້ມ ແຊບເດີ. ມາເດີ ມາເດີ ກິນເຂົ້າເດີ ແຊບ ແຊບໆ ເດີບ່າວຊີ. ແຊບໆ ແຊບ ແຊບໆ ມາເດີ ກິນແຊບ ມາພີ່ນ້ອງ ຊິໄດ້ກິນແລ້ວເດ້ເນາະ. ຄຳແລກແຫກໝານ ລຸ້ນນີ້ກໍຊິໝານຕໍ່ໄປເດ້. ເລີ່ມເດີ ເລີ່ມໄປ ເລີ່ມເດີ ມາ. ຜັກກາດຜັກແກ້ມກໍມີອັນຜັກຊີລາວເນາະ ຫອມດ້ວນ ແລ້ວກໍຜັກອີເລືອດພີ່ນ້ອງ ແກງປາ ແລ້ວກໍລາບປາເນາະ ຢູ່ເຮືອນໝູ່ເຮືອນຄູ່ນີ້ແຫຼະພີ່ນ້ອງເອີຍ. ມື້ນີ້ກໍມາໝົດມື້ນະ ຄັນບໍ່ມີໝູ່ບໍ່ມີຄູ່ ຄັນບໍ່ມີບ່າວຊີ ຄລິບວິດີໂອນີ້ກໍບໍ່ເກີດພີ່ນ້ອງ. ມາ ປາແລ້ວເນາະ ປາ ພີ່ນ້ອງເອີຍ ນີ້ ຄົນອຸໂຕະຕົວະໃສ່ເຂົ້າຄົວເນາະ ຫອມໆ ເລີຍ. ປາທຳມະຊາດພີ່ນ້ອງ ຫອມ ແຊບ ກັບມີໝົດລະ ເລີ່ມມາເລີຍ ມາ ມາ.